ພໍ່ແມ່ພີ່ນ້ອງ, ມື້ນີ້ມາກິນເຂົ້ານຳສາວຂວັນຄືເກົ່າເນາະ, ຕຳບັກຫຸ່ງຄືເກົ່າພີ່ນ້ອງ, ຫອມໆ. ຍ່າງໄປຊື້ກິນ ແດດ ແດດຮ້ອນໆ ພີ່ນ້ອງເອີຍ. ພີ່ນ້ອງເຫັນບໍ່ນີ້? ເປັນໃດພີ່ນ້ອງ ເປັນຕາແຊບຢູ່ບໍ່? ໃສ່ຂີ້ເນາະ. ເຫັນຢູ່ບໍ່ພີ່ນ້ອງ? ພີ່ນ້ອງ ຜັກເຮົາກໍມີຜັກບົ້ງ ກະຫຼ່ຳ ມີກະຫຼ່ຳລວກນຳພີ່ນ້ອງ. ມີລືມ ມີໝູ ຈັກລືມຊື່ພີ່ນ້ອງ. ທອດໜັງໝູ ທອດໜັງໝູກອບ. ມາ ມາພີ່ນ້ອງ ແຊບໆນຳກັນພີ່ນ້ອງ. ມີເມັດກະຖິນນຳພີ່ນ້ອງ ເບິ່ງຊີມເບິ່ງ. ໂອ້ຍ ແຊບ. ແຊບພີ່ນ້ອງ. ອັນນີ້ມັນຍັງກອບບໍ່ພີ່ນ້ອງ? ກອບຄັກພີ່ນ້ອງ. ມື້ນີ້ບໍ່ເຜັດປານໃດພີ່ນ້ອງ ພໍດີກິນ. ກະຫຼ່ຳລວກໂຕນີ້ເນາະ ໂຕນີ້ກະຫຼ່ຳສົດ ກິນກັບຕຳນີ້ ກະຫຼ່ຳລວກກັບກະຫຼ່ຳສົດນີ້ ກະຫຼ່ຳສົດແຊບກວ່າລະພີ່ນ້ອງ ລວກມັນບໍ່ຢາກແຊບປານໃດ ມັນບໍ່ແຊບພີ່ນ້ອງ ແຕ່ວ່າບໍ່ແມ່ນແນວຊິມາກິນກັບຕຳ ມັນກິນກັບແຈ່ວ ກັບແຈ່ວປາ ແຈ່ວກົບຈັ່ງຊີ້ເນາະ. ຈ້ຳເຂົ້າຈັກຄຳພີ່ນ້ອງ ຢູ່ເຈັບທ້ອງ. ວ່າບໍ່ເຜັດກະເຜັດຢູ່ເດ້ພີ່ນ້ອງ. ແຕ່ລະເທື່ອຊື້ມາກິນບໍ່ເຄີຍເບິດດອກພີ່ນ້ອງ ມັນຫຼາຍ. ກິນຜູ້ດຽວກໍແບບຊີ້ແຫຼະພີ່ນ້ອງເອີຍ. ເຫຼືອຫຼາຍເລີຍພີ່ນ້ອງ. ກໍຊິລາໄປກ່ອນເດີພີ່ນ້ອງ. ມື້ໜ້າພົບກັນໃໝ່ ພົບກັນໃໝ່ຄລິບໜ້າເດີ. ຝາກກົດໄລ້ ກົດແຊ ກົດຕິດຕາມສາວຫວັນແດ່ເດີ. ສະບາຍດີພີ່ນ້ອງ.